ເຮືອນຕາກາລີຟາມເນາະ ມື້ນີ້ກໍມາສົ່ງຕູ້ຟັກໄຂ່ໃຫ້ທາງອັນນັ້ນ ອ້າຍເພິ່ນເຈົ້າເນາະ. ອັນນີ້ເພິ່ນຟັກໄຂ່ເປັດເດີເຈົ້າເດີ. ຫຼາຍຄົນຖາມວ່າຟັກໄຂ່ເປັດໄດ້ບໍ່? ໄດ້ເດີເຈົ້າເດີ. ນີ້ແມ່ນຟັກເບິດຕູ້ເລີຍ ກຳລັງອອກ ໂຕນີ້ກໍດີນະ ເຕັມຢູ່ນີ້ລະ ມາຕ້ອນຢູ່ທາງຫຼັງຢູ່. ອັນນີ້ແມ່ນຖາດ ແມ່ນໄຂ່ເພິ່ນ ຟັກໄດ້ແທ້ໆເດີເຈົ້າເດີ. ອາລີຟາມກໍຟັກຄືກັນເຈົ້າເນາະ. ອັນນີ້ແມ່ນຕູ້ 500 ໜ່ວຍ ໂຕນີ້ແມ່ນອັນນັ້ນ 1000 ໜ່ວຍເຈົ້າ ໂຕນີ້ 1056 ໜ່ວຍເຈົ້າ. ອັນນີ້ແມ່ນໜ່ວຍທີສອງ ມາສົ່ງທາງອ້າຍເພິ່ນເຈົ້າເນາະ. ມີແຕ່ໄຂ່ເປັດ ເພິ່ນເຮັດແຕ່ໄຂ່ເປັດເລີຍ ເຕັມເລີຍຢູ່ນີ້ລະ. ມີແຕ່ໄຂ່ເປັດເດີ ຊຸມນີ້ນະ ໄຂ່ເປັດເຕັມໝົດເລີຍ. ຢາກໄດ້ຕິດຕໍ່ມາຫາເດີເຈົ້າເດີ. ອາລີຟາມລ້ຽງແທ້ຟັກຈິງເຈົ້າ ບໍ່ອີງນິຍາຍເຈົ້າເນາະ. ອັນນີ້ແມ່ນ 1056 ໜ່ວຍ ເກຣດ A ເຕັມສະເປັກ ຖັງພົ່ນໝອກສອງໜ່ວຍ ພັດລົມຮາຕາລິສອງອັນເດີເຈົ້າເດີ. ສຳລັບທ່ານໃດຢາກໄດ້ກໍຕິດຕໍ່ມາຫາ. ຂອບໃຈຫຼາຍໆທີ່ຕິດຕາມຮັບຊົມເດີ.